ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມແລງ ພີ່ນ້ອງ ມື້ອື່ນເປັນມື້ທີ່ບ່າວບຸນນຳຈະໄດ້ໄປຕາມຫາລູກໆ ຫຼືວ່າເດັກນ້ອຍທັງສາມ ພີ່ນ້ອງເອີຍເນາະ. ກ່ອນຈະໄປກໍຈະມາສະຫຼຸບຜ່ານການທີ່ໄດ້ໂອ້ລົມກັນເປັນທີ່ຮຽບຮ້ອຍເນາະ. ຕອນນີ້ທາງພີ່ນ້ອງເນາະ ທາງເອື້ອຍ ທາງຍາດຂອງເປົາໄລກໍຈະນອນຄືນນີ້ເນາະ. ກໍຖືວ່າຫຼາຍໆທ່ານ ພີ່ນ້ອງໄດ້ເຫັນແລ້ວເນາະ. ຈັ່ງຊັ້ນແຫຼະພີ່ນ້ອງ ຄືເພິ່ນວ່າຫັ້ນແຫຼະເນາະ ທຸກສິ່ງທຸກຢ່າງ ຂັ້ນເທິງພັກລັດເພິ່ນໄດ້ມອບໝາຍໜ້າທີ່ອັນມີກຽດໃຫ້ບ່າວບຸນນຳເປັນຄົນທີ່ວ່າດູແລ. ສະນັ້ນແຫຼະ ຫຼາຍຄົນຫຼາຍທ່ານທີ່ເຂົ້າມາເຊືອກເນາະ ໃຫ້ຮູ້ເນາະ ແລະ ບາງຄົນກໍຍັງປະໝາດຍາດທ່ານກ່ຽວກັບພັກລັດອີ່ຫຍັງຕ່າງ ພີ່ນ້ອງເອີຍ. ອັນນີ້ຂໍນຳເນາະ ຂໍນຳຢ່າສູ່ໃຫ້ມີບັນຫາ ເພາະວ່າວຽກງານນີ້ເປັນວຽກງານທີ່ພັດທະນາດ້ວຍພັກລັດຂັ້ນເທິງ ບໍ່ແມ່ນວ່າຜະເດັດການ ພີ່ນ້ອງເອີຍເນາະ. ສະນັ້ນແຫຼະ ຫຼາຍຄົນຫຼາຍທ່ານກໍຈະຫາວ່າບ່າວບຸນນຳຈຸກຈິກຈູ້ຈີ້ອີ່ຫຍັງຕ່າງ ເລື່ອງເງິນເລື່ອງທອງອີ່ຫຍັງຕ່າງ ພີ່ນ້ອງເອີຍ. ມັນຄວາມຈຳເປັນເຮົາດູແລເຂົາ ແລ້ວກໍຍັງມີຫຼາຍທ່ານເນາະ ເພິ່ນໄດ້ຄອມເມັນວ່າ ສົງໄສບ່າວບຸນນຳເຂົ້າຂ້າງສາວລີອີ່ຫຍັງຕ່າງ ແລ້ວກໍບາງຄອມເມັນເພິ່ນກໍວ່າ ບຸນນຳເອົາໃຈສາວລີເໝືອນກັບຄົນທີ່ອີ່ຫຍັງຕ່າງຫັ້ນນະ ແບບໄດ້ຜົນປະໂຫຍດອີ່ຫຍັງຕ່າງ ພີ່ນ້ອງເອີຍ. ໃຫ້ເຂົ້າໃຈ ພັກລັດຂັ້ນເທິງເພິ່ນກໍໄດ້ອະທິບາຍມາແລ້ວເດ້. ສາວລີ ພັກລັດເພິ່ນໄດ້ເປັນຜູ້ມອບໝາຍໃຫ້ບ່າວບຸນນຳ ແລະ ສາວລີ ຕອນນີ້ເພິ່ນກໍເປັນຄົນພັກລັດຂັ້ນເທິງ. ສະນັ້ນແຫຼະ ບ່າວບຸນນຳກໍໄດ້ດູແລເພິ່ນ ມີດິນ ມີດອນ ມີຫໍ ມີເຮືອນ ອີ່ຫຍັງທຸກຢ່າງ. ສະນັ້ນແຫຼະ ບ່າວບຸນນຳກໍຍັງບອກແລ້ວເດ້ວ່າ ຈະໄດ້ເບິ່ງ ຖ້າຜູ້ໃດຖືກຜູ້ໃດຜິດ ບ່າວບຸນນຳກໍບອກແລ້ວ ພີ່ນ້ອງເອີຍ. ປານນັ້ນກໍຍັງມີຄົນທີ່ມາໂຈມຕີວ່າບ່າວບຸນນຳເຂົ້າຂ້າງສາວລີອີ່ຫຍັງຕ່າງ ຈັ່ງຊັ້ນແຫຼະ. ກໍຖືວ່າຄັ້ງນີ້ກະ ແທ້ຈິງແລ້ວບອກເລີຍເນາະ ບ່າວບຸນນຳບໍ່ຢາກໄດ້ແຫຼະເນາະ ເພາະວ່າໃຫ້ພັກລັດຂັ້ນເທິງເພິ່ນຮັບຮູ້ລະ. ແຕ່ລະແລ້ວກະການຕັດສິນໃຈຂອງຊີວິດຄູ່ ຄືບ່າວບຸນນຳໄດ້ເວົ້າມາແຫຼະ ກໍຖືວ່າຫ້າມບໍ່ໄດ້ ເຂົາເຈົ້າຢູ່ນຳກັນ. ສະນັ້ນແຫຼະ ບ່າວບຸນນຳກໍຕ້ອງໄດ້ດູແລຕໍ່ໄປ ຖ້າຢູ່ໃນກົດເກນຂອງຂັ້ນເທິງໄດ້ມອບໝາຍໃຫ້ກໍຢູ່ໄດ້ ຖ້າຢູ່ບໍ່ໄດ້ກໍຄືດັ່ງທີ່ເພິ່ນວ່າເນາະ ເພິ່ນສາບານເອງເດ້ ພີ່ນ້ອງເອີຍ ເພິ່ນສັນຍາ ເພິ່ນລົງນາມເຊັນສັນຍາແລ້ວ ຖ້າມີການຜິດຖຽງອີ່ຫຍັງຕ່າງ ແມ່ນແຕ່ຕື່ມຄັ້ງທີເຈັດນີ້ ກໍຈະແມ່ນໃຫ້ຂັ້ນເທິງໄດ້ມາຈັບມາກຸມ. ບາງຄົນບາງທ່ານຍັງວ່າ ເລື່ອງແຄ່ນີ້ມາຈັບມາກຸມ ນີ້ວ່າກົດໝາຍລາວ. ໃຫ້ເຂົ້າໃຈພີ່ນ້ອງເອີຍ ອັນນີ້ກົດໝາຍຄືກົດໝາຍ ດີແລ້ວແມ້ທີ່ວ່າຂັ້ນເທິງເພິ່ນຍັງເປີດໂອກາດໃຫ້ ຖືວ່າໃຫ້ທາງບ່າວໄລຍັງມີໂອກາດໄດ້ປ່ຽນແປງເນາະ. ມັນຮອດຂັ້ນນີ້ແລ້ວພີ່ນ້ອງ ຖ້າແມ່ນບ່າວບຸນນຳນີ້ ຄັ້ງໜຶ່ງ ຄັ້ງສອງ ຄັ້ງທີສາມບໍ່ຢູ່ແລ້ວພີ່ນ້ອງເນາະ ບໍ່ໄດ້ແລ້ວ. ເຫັນບໍ່ ບາງຄົນວ່າໜີຊະບ່າວໄລ ບ່າວບຸນນຳໄລ່ໜີອີ່ຫຼີພີ່ນ້ອງເອີຍ ບ່າວບຸນນຳບໍ່ໄດ້ສົນໃຈ ບໍ່ເອົາອີກ ແຕ່ກໍຄາທີ່ວ່າສາວລີວ່າເອົາຄືນຊື່ໆ. ສະນັ້ນແຫຼະພີ່ນ້ອງເອີຍ ຫຼາຍທ່ານຫຼາຍຄອມເມັນ ບາງທ່ານກໍຊິອາຍເນາະ ຄັນໄດ້ເບິ່ງຮອດທີ່ວ່າພັກລັດຂັ້ນເທິງໄດ້ມອບຫຍັງຕ່າງ ຄືຊິບໍ່ຮອດດອກພີ່ນ້ອງ ຄົນພາກສ່ວນເຫຼົ່ານັ້ນມັນເບິ່ງບໍ່ຮອດປານນັ້ນດອກ. ຈັ່ງໃດກະ ຫຼັງຈາກນີ້ກະຊິໄດ້ນອນພີ່ນ້ອງ ນອນແລ້ວກະລຸກຕື່ນເຊົ້າມາເນາະ ກະຊິແມ່ນໄດ້ໄປພຸ້ນແຫຼະພີ່ນ້ອງເອີຍ ນຳຫາເນາະ ເພາະວ່າດຽວນີ້ບ່າວບຸນນຳໄດ້ປະສານເນາະ ບາງຄົນບາງທ່ານກໍວ່າບ່າວບຸນນຳນິ່ງນອນເສີຍ ນິ່ງນອນເສີຍຈັ່ງໃດພີ່ນ້ອງເອີຍ ປ່າປະກົງກວ້າງ ຈັກກີ່ແສນເຮັກຕາ ຈັກກີ່ລ້ານໄຮ່ ທາງໄປທາງໃດບ່າວບຸນນຳຊິຮູ້. ສະນັ້ນບ່າວບຸນນຳກໍໄດ້ປະກາດໄປແລ້ວເດ້ ສະເໜີທາງເຈົ້າໜ້າທີ່ທຸກຄົນ ແລ້ວກະທຸກຂະແໜງການທີ່ວ່າຂອບເຂດຊາຍແດນທີ່ມີການຕິດຈອດໃນການປ່າສະຫງວນນ້ຳປຸຍແຫ່ງຊາດນີ້ ມັນບໍ່ແມ່ນນ້ອຍໆ ມັນກວ້າງ. ສະນັ້ນຖ້າຜູ້ບຸກຄົນໃດເຫັນທາງໃດກໍໃຫ້ສະເໜີບ່າວບຸນນຳ. ສະນັ້ນແຫຼະ ບ່າວບຸນນຳກໍດຽວນີ້ໄດ້ມີຜູ້ຕິດຕໍ່ມາແລ້ວ ກໍຄືທາງທີມງານ ຄືສະຫາຍເກົ່າທີ່ເປັນເພື່ອນໃນຕອນທີ່ເປັນທະຫານ ພີ່ນ້ອງເອີຍເນາະ. ເພິ່ນກໍໄດ້ຕິດຕາມ ແລ້ວບ່າວບຸນນຳກໍວາງແຜນໃຫ້ ລໍດຽວນີ້ບ່າວວາດຢູ່ນຳບ່າວວາດ ບ່າວວາດຈະເອົາໜີໄປທາງອື່ນ ພີ່ນ້ອງເອີຍ. ສະນັ້ນແຫຼະ ບ່າວບຸນນຳຈຶ່ງຈັດການທຸກຢ່າງ ມື້ອື່ນເຊົ້າ ຫຼັງຈາກທີ່ວ່າເຮົາໄປ ຈະບໍ່ໄດ້ສົ່ງດອກພີ່ນ້ອງ ພີ່ນ້ອງທາງເພິ່ນນີ້ກະກິນເຂົ້າກິນນ້ຳ ແລ້ວກະຊິແຕ່ງໃຫ້ທາງນາຍຊ່າງເຮືອນຂອງບ່າວບຸນນຳມາຮັບໄປຖ້າລົດຢູ່ໜ້າບ້ານຂອງບ່າວບຸນນຳເນາະ. ສ່ວນບ່າວບຸນນຳກັບສາວລີນັ້ນກໍຈະໄດ້ເດີນທາງໄປແຕ່ເຊົ້າໆ ເພື່ອໄປໃຫ້ມັນເຖິງລູກໃນມື້ອື່ນ ພີ່ນ້ອງເອີຍ. ໄດ້ຍິນຂ່າວວ່າ ໂອ້ ບໍ່ມີຊົງບໍ່ມີເສື້ອ ແລ້ວກະຈ່ອຍຜອມເນາະ ແລ້ວກະເຕົ້ານ້ອຍໄຫ້ທຸກຄືນ ແລ້ວກໍບຸນຍົງຢາກກັບກໍບໍ່ຮູ້ທາງ ແຕ່ມີແຕ່ຈອມໃຈເທົ່ານັ້ນທີ່ຮູ້ ແຕ່ກໍຕົກຢູ່ໃນຄວາມຮັກຂອງບ່າວວາດເປັນທີ່ຮຽບຮ້ອຍພີ່ນ້ອງ. ໄປ ເຮົາຈັ່ງຊັ້ນແຫຼະພີ່ນ້ອງ ກໍຈະໄດ້ໂອ້ລົມພີ່ນ້ອງ ແລ້ວກະພົບກັນຕອນຕໍ່ໄປໃນມື້ອື່ນ ແລ້ວກະເດີນທາງໄປນຳກັນເນາະທ່ານຜູ້ຊົມເນາະ. ແລ້ວພົບກັນມື້ອື່ນພີ່ນ້ອງເອີຍເນາະ. ສະບາຍດີທ່ານຜູ້ຊົມເນາະ. ສະບາຍດີເອື້ອຍ. ໂທ້ ເປັນຈັ່ງໃດນອນມື້ຄືນນີ້ ຫຼັບຝັນດີຢູ່ບໍ່? ສະບາຍດີ. ໄມ້ຫັກເນາະມື້ຄືນນີ້ເນາະ ຈັກຫັກທາງໃດພີ່ນ້ອງເອີຍ ຫັກແຮງໆ ບໍ່ຮູ້ວ່າຈະຫັກຢູ່ເທິງຫຼືທາງນີ້. ບ່າວບຸນນຳຟັງຄືວ່າທາງນີ້ແຫຼະ ໂຕໂດໆໆ ຈົນຕື່ນ. ບໍ່ ບໍ່ກະບໍ່ລົມບໍ່ຫຍັງເດ້ພີ່ນ້ອງເອີຍ. ໄປ ຫຼືວ່າໄມ້ດົກວະ ຫຼືວ່າໂຕເທິງ? ບໍ່ແມ່ນ ໂຕເທິງກໍບໍ່ໄດ້ຫັກນະເວີຍ. ຄືສຽງມັນດັງຢູ່ເທິງນີ້. ແລ້ວນ້ອງລຸກຂຶ້ນມາຟັງ ຟັງນີ້ ຟັງເບິ່ງນັ້ນ. ສອງບ້ານ ແລ້ວເຮົານອນເນາະ ຟັງໄປທາງນັ້ນ. ຖືວ່າພີ່ນ້ອງເອີຍເນາະ ກໍຊິໄດ້ອອກໄປນຳຫາເດັກນ້ອຍເດີ ນອນນັ້ນເດີ. ເມຍກໍພາກັນ ພາເປັນຫ່ວງພີ່ນ້ອງ ບໍ່ຮູ້ວ່າຈະເອົາລົດໄປທາງໃດ ແຕ່ວ່າຍ່າງອອກໄປກໍໄດ້ແຫຼະ ເພາະແຕ່ເຮົາມັນກໍຈຳເປັນ ມັນກໍຊິໄປແຕ່ເຊົ້າເດ້ ເດີ ອ້າຍເດີ. ຈະໄດ້ໄປນຳເອົາລູກໆກ່ອນເດີ ປ້າເດີ. ຈະໄດ້ໄປຫາເອົາເດັກນ້ອຍກ່ອນເດີ. ນົກ ແມ່ນຫຍັງກໍພາກັນກິນອັນຊີ້ນຊື້ໄວ້ຫັ້ນນະ ພາກັນແກງກິນເດີ. ຊື້ຫັ້ນແຫຼະ. ແຕ່ເຊົ້າເນາະ. ອອກແຕ່ເຊົ້າ ເພາະມັນໃກ້ເດ້ພຸ້ນນະ ແປະຊາຍແດນໄທພຸ້ນນະ. ເພາະວ່າດຽວນີ້ຫັ້ນ ຄືວ່າແຫຼະພີ່ນ້ອງເອີຍເນາະ ພໍບ່າວນຳໄດ້ຈັດຕັ້ງໃຫ້ທາງຈຸເພື່ອນເນາະ ຫຼືວ່າໝູ່ຮ່ວມກັນຕອນເປັນທະຫານພີ່ນ້ອງ ເປັນນັກສືບໃຫ້ພີ່ນ້ອງເອີຍ. ກໍຖືວ່າໄດ້ຂ່າວມາແລ້ວເນາະ ຈັ່ງຊີ້ແຫຼະພີ່ນ້ອງເອີຍ. ຫຼາຍຄົນຫຼາຍທ່ານວ່າບ່າວນຳບໍ່ເປັນຫ່ວງເນາະ ກໍເປັນຫ່ວງຫັ້ນແຫຼະພີ່ນ້ອງ ມັນບໍ່ຮອດເວລາມັນເນາະ. ເພາະວ່າເຮົານຳມັນກໍນຳບໍ່ໄດ້ແລ້ວເດ້ ນຳທາງນີ້ເຮົາກໍບໍ່ຮອດເດ້ ໃຫ້ບ່າວຄູນໄປນຳມັນກໍມິດຈີລີບາດນີ້. ແຕ່ເຮົາກໍຈັ່ງຊັ້ນແຫຼະ ພໍດີໄດ້ຂ່າວ ໂອ້ ໂພໂລອອກທາງພຸ້ນພີ່ນ້ອງ ເຂົາບໍ່ຍອມມາທາງພີ້ແລ້ວເດ້ ໂດຍສະເພາະຄືບ່າວວາດເນາະ. ສາລີເພິ່ນຂຶ້ນລົດແລ້ວເນີ. ອໍ ໄປ ສ່ວນສາວຕິກນັ້ນກໍໄປນຳເອົາທາງນີ້ພີ່ນ້ອງເອີຍ. ພໍດີສາວຕິກໄປທາງນີ້ແລ້ວກໍແມ່ນພໍດີຮູ້ຂ່າວເນາະ. ໄປເນາະ ກຽມ ລຸຍ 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 ເຂົ້າເອົາແລ້ວ. ເມື່ອວານເພິ່ນກໍບອກແມ່ເຖົ້າມີວ່າ ຊິໄປນຳເອົາເດັກນ້ອຍກ່ອນເດີ ນີ້ນຳລູກນົກເດີ. ໄປ ເດີນທາງກັນໜ້ອຍ. ເອົາ ຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປເດີພີ່ນ້ອງເດີ. ຂໍໃຫ້ເດັກນ້ອຍກັບຄືນມາເນາະ. ຖືວ່າຕອນນີ້ເຮົາກໍໄດ້ເດີນທາງມາຮອດພີ້ແລ້ວພີ່ນ້ອງເອີຍເນາະ. ກໍຖືວ່າ ໂອ້ຍ ມີຄວາມພູມໃຈພີ່ນ້ອງເອີຍ ທີ່ວ່າໄດ້ຮູ້ຂ່າວເດັກນ້ອຍ. ເທື່ອດຽວນີ້ເຮົາຍ່າງລັດ ເຮົາຕັດພີ້ແລ້ວເດ້ພີ່ນ້ອງເອີຍເນາະ. ຖືວ່າຖ້າມີທາງຕັດຊື່ບ່ອນທີ່ບ່າວບຸນນຳຍ່າງໄປແຕ່ລະເທື່ອນີ້ ກໍຖືວ່າແລ່ນລົດກໍບໍ່ເກີນ ຄັນແມ່ນທາງພຽງເນາະ ນີ້ພີ່ນ້ອງເອີຍ ທາງພຸ້ນລະ ແລ່ນທາງກໍບໍ່ເກີນ 2 ຊົ່ວໂມງດອກເນາະ. ແຕ່ອັນນີ້ເຮົາຂີ່ອ້ອມແນວນີ້ພີ່ນ້ອງເອີຍ ຈົນໄປຮອດອັນພຸ້ນແຫຼະ ໄປຖາມເຂົາວ່າຕິດກັບອຳເພີອີ່ຫຍັງເນາະ ແຕ່ວ່າຈັງຫວັດນີ້ຕິດກັບຈັງຫວັດນ່ານເດ້ພີ່ນ້ອງເອີຍເນາະ. ລຸຍໆ ໄປນຳກັນພີ່ນ້ອງເອີຍ. ຕອນນີ້ບ່າວບຸນນຳໄດ້ ໂທ້ ອັນນັ້ນພີ່ນ້ອງເອີຍ ໄດ້ໂທປະສານ ຖືວ່າໝູ່ ຫຼືວ່າເພື່ອນເນາະ ເມື່ອວານນີ້ໃຫ້ລະດົມອັນ ຢ້ານບ່າວວາດຊິພາເຄື່ອນຍ້າຍຫັ້ນນະພີ່ນ້ອງເອີຍ. ຕອນນີ້ກໍຖືວ່າບໍ່ມີໃຜຮູ້ຕົວເດ້ ມີແຕ່ສອງສ່ຽວເຮົາເນາະ. ກໍຖືວ່າບອກໃຫ້ເອົາບ່າວວາດ ແລ້ວກໍພໍ່ຄິງພີ່ນ້ອງເອີຍ ອອກມາ ມາຖ້າຢູ່ຫັ້ນ ແລ້ວກໍເດັກນ້ອຍສາມຄົນນະຢູ່ນຳບ່າວຄຳນ້ອຍ ຕິກ ລີ ລົມຄຳນ້ອຍເດີ ບອກວ່າຊິ ຄັນອີ່ດູຕົ້ນລູກແລ້ວໃຫ້ພາລູກເມືອບ້ານວ່າຊີ້ເດີ ເມືອບ້ານແລ້ວກໍພາກັນຊິແບ່ງໃຫ້ຢູ່ເຮືອນຄົນລະຫຼັງຊີ້ເດີ. ຄັນເຈົ້າບໍ່ເມືອກໍໃຫ້ພາລູກເມືອ ແລ້ວເຈົ້າກໍຈຶ່ງໜີເຂົ້າປ່າເອົາຊີ້ເດີ. ນັ້ນແຫຼະ ຖ້ານ້ອງລົມຊ່ວຍ ອ້າຍກໍຊິລົມຊ່ວຍເດີ. ຈັ່ງຊັ້ນແຫຼະພີ່ນ້ອງເນາະ ເບິ່ງຕອນຕໍ່ໄປພີ່ນ້ອງເອີຍ ເພາະໄລຍະທາງມັນກໍຍາວໄກເດ້ເນາະ. ເມື່ອກີ້ເຮົາອອກ ໄລ່ເຮົາອອກ ເດີນທາງນີ້ 6 ໂມງຕົງ ພີ່ນ້ອງເນາະ. ຕອນນີ້ 6 ໂມງກັບ 5 ນາທີ 6 ໂມງ 00 ຕອນເຊົ້າເລີຍ. ຈັ່ງຊັ້ນລະພີ່ນ້ອງ ເດີນທາງ ພົບກັນແຕ່ລະໄລຍະເນາະ. ຖືວ່າເນາະພີ່ນ້ອງເອີຍ ມາຮອດຕອນນີ້ເຮົາກໍໄດ້ມາເຕີມນ້ຳມັນຈຳນວນ 500,000 ເນາະ. ຖືວ່າສຳເລັດພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນພີ່ນ້ອງເອີຍ ການຊ່ວຍເຫຼືອໃນການເດີນທາງໃນຄັ້ງນີ້ຂອງທ່ານແມ່ດາວອນ ສີຫາລາດເນາະ. ເພິ່ນຊ່ວຍຈຳນວນ 1 ລ້ານກີບພີ່ນ້ອງເອີຍເນາະ. ໃສ່ນ້ຳມັນ ແລ້ວກໍເດີນທາງ ຊື້ຂອງຢູ່ຂອງກິນໃນການເດີນທາງນີ້ແຫຼະພີ່ນ້ອງເອີຍ. ໂອ້ ພີ່ນ້ອງ ຂອບຄຸນ ຂອບຄຸນທີ່ເພິ່ນໄດ້ອຸປະຖຳຄ້ຳຊູເນາະ. ມາຮອດມື້ນີ້ ບ່າວບຸນນຳກໍໄດ້ໃຊ້ເງິນທີ່ເພິ່ນສົ່ງມາແລ້ວເດີ. ນີ້ພີ່ນ້ອງ ເດີນທາງມາເລື້ອຍໆ ຕອນນີ້ກໍໄດ້ຢູ່ 29 ນາທີ 30 ນາທີແລ້ວພີ່ນ້ອງເອີຍເນາະ. ກໍຖືວ່າຍັງບໍ່ທັນຮອດເຄິ່ງທາງເລີຍເດ້ພີ່ນ້ອງເອີຍ. ສາວດີເພິ່ນກໍ ໂອ້ ດີໃຈເນາະ ຈະໄດ້ເຫັນລູກເນາະ. ຖືວ່າ 100% ພີ່ນ້ອງເອີຍ ເພາະວ່າບ່າວບຸນນຳໄດ້ເອົາຄວາມຊົ່ວເລີຍເນາະ. ຖືວ່າຈັດໃຫ້ສ່ຽວອອກມາ ເອົາຈຸນັດອອກມາ ມາຖ້າຢູ່ເຮືອນເລີຍພີ່ນ້ອງເອີຍ. ແບບວ່າໃສ່ຮູບການແບບນີ້ພີ່ນ້ອງ ໃຫ້ເຂົາເຈົ້າເອົາມາຂໍອອກມາ ແລ້ວໄດ້ຫຼາຍແລ້ວໃຫ້ອັນສ່ຽວເອົາລົດຊິງໄປຕ່າງເອົາຊີ້ນະ. ໄປຕ່າງເອົາມາແລ້ວມາຂາຍ ຂາຍແລ້ວມານອນຖ້າຢູ່ເຮືອນ ແລ້ວມື້ອື່ນຈຶ່ງອອກໄປຊີ້ນະ. ແຕ່ຈິງເຂົາອອກມາມື້ວານນີ້ ມາຮອດມື້ວານນີ້ແລ້ວ ມື້ນີ້ເຂົາກໍລໍຂາຍມາຂໍ ແລ້ວກໍຢືດເວລາຖ້າບ່າວບຸນນຳ. ບ່າວບຸນນຳໄປນີ້ໄປຮຶບບາດດຽວເລີຍພີ່ນ້ອງ. ແລ້ວໄປເບິ່ງໜ້າຕາຂອງບ່າວວາດຊິເປັນແນວໃດ. ຊິວ່າຈັ່ງໃດ ທົດລອງເບິ່ງເນາະ ວ່າເພິ່ນຊິເຮັດຈັ່ງໃດ ໄປຈັ່ງໃດພີ່ນ້ອງເອີຍ. ຢາກເຫັນໜ້າຕາຂອງບ່າວວາດ ມັນຊິຄືຈັ່ງໃດ ມັນຊິງົງ. ເອົ້າ ຂະໜາດທີ່ເຮົາພາມາລີມາຊ່ອນຢູ່ຝັ່ງນີ້ກໍຍັງຄືວ່າມາເຫັນເຮົາຄືເກົ່າ. ບ່າວບຸນນຳກໍຈະບໍ່ບອກແບບວ່າໃຫ້ອັນບ່າວບຸນນຳວາງແຜນອີ່ຫຍັງຕ່າງພີ່ນ້ອງເອີຍເນາະ. ຖືວ່າຈັ່ງຊີ້ແຫຼະພີ່ນ້ອງເອີຍ ສາຍລັບມີຫຼາຍພີ່ນ້ອງເນາະ. ສາຍລັບທີ່ວ່າມີການທີ່ວ່າເບິ່ງແຍງເຂົາຕ້ອງເລື່ອງທຸກຊອກທຸກມຸມຕອນນີ້ ລວມທັງສາຍລັບ ລວມທັງ FC ຂອງບ່າວບຸນນຳພີ່ນ້ອງເອີຍ. ສະນັ້ນແຫຼະ ການທຳງານນີ້ຮ່ວມດ້ວຍຊ່ວຍກັນ ໃຫ້ມັນຊົວທີ່ສຸດພີ່ນ້ອງ ເຮົາຈຶ່ງລົງມືປະຕິບັດ. ມື້ນີ້ເປັນມື້ລົງມືປະຕິບັດຕົວຈິງພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ເດີນທາງພົບກັນຕອນຕໍ່ໄປເດີພີ່ນ້ອງເນາະ. ແລ້ວການເດີນທາງຂອງພວກເຮົາກໍຢາກກິນເຂົ້າແລ້ວເນາະລີເນາະ. 7 ໂມງປາຍ 10 ນາທີແລ້ວພີ່ນ້ອງ ສະແດງວ່າໄດ້ 1 ຊົ່ວໂມງກວ່າລະທີ່ເຮົາໄດ້ເດີນທາງນີ້ເນາະ. ຄືວ່າໄວພໍສົມຄວນເດ້ພີ່ນ້ອງເອີຍເນາະ. ປົກກະຕິບ່າວບຸນນຳຈະແລ່ນລົດມອພີປະມານ 2 ຊົ່ວໂມງແລ້ວຈຶ່ງຮອດ. ມື້ນີ້ກະເສັ້ນທາງກະຄ່ອນຂ້າງຈະດີແດ່ເນາະ. ແລ່ນກໍຢູ່ໃນຄວາມໄວແດ່ ບໍ່ຟ້າວໄປຫາຈຸ ຢ້ານເຂົາບໍ່ວາດ ຈຸພໍ່ຄິງນີ້ກ່ອນຫັ້ນນະພີ່ນ້ອງເອີຍເນາະ. ເຮົາໄປແວະກິນເຂົ້າຢູ່ສົ້ນຂວານີ້ເນາະ. ຢູ່ນ້ຳປຸຍນີ້ເນາະ. ອັນນີ້ຄືບ້ານນ້ຳປຸຍເດີພີ່ນ້ອງເນາະ. ນີ້ຈະໄດ້ ເພາະວ່າມັນມີຮ້ານປີ້ງຕູນພີ່ນ້ອງເອີຍເນາະ. ແຂວງໄຊຍະບູລີກໍຊິມີແຕ່ບ່ອນດຽວນີ້ບໍ ມີອັນຮ້ານປີ້ງຕູນນະພີ່ນ້ອງເອີຍເນາະ. ຄັນໄດ້ມາທາງນີ້ຢ່າລືມຢ່າພາດພີ່ນ້ອງ ປີ້ງຕູນ ແຊບພີ່ນ້ອງເອີຍເນາະ. ດຽວໄປເບິ່ງວ່າຊິມີບໍ່ມື້ນີ້ ເພາະຈະມີແຕ່ເຂດນີ້ເດ້ພີ່ນ້ອງເອີຍ. ຢູ່ແຂວງໄຊຍະບູລີ ບ່າວບຸນນຳກໍເຫັນແຕ່ບ່ອນດຽວນີ້ແຫຼະມີເນາະ. ປີ້ງຕູນ ກິນຕູນໃຫ້ມັນຄ້ຳຄູນ ໃຫ້ມັນດຸດເກັ່ງ ກຽມຂຶ້ນພູເດ້ພີ່ນ້ອງເອີຍ. ໃຫ້ມັນເກັ່ງໆເດ້ຂຶ້ນພູ. ອັນນີ້ຄືບ້ານນ້ຳປຸຍເນາະ. ຖືວ່າເຂົາເຈົ້ານີ້ເຄື່ອນຍ້າຍຕະຫຼອດເດ້ພີ່ນ້ອງ ແບບໃສ່ແບບເດີມໆ ແບບເກົ່າ ເຂົາເຈົ້າຈະບໍ່ຢູ່ບ່ອນເກົ່າ ເພາະຢ້ານໃຫ້ ຢ້ານ ດຽວນີ້ເຂົາຢ້ານບ່າວບຸນນຳໄປເອົາເດັກນ້ອຍຫັ້ນແຫຼະ. ຄືບ່າວບຸນນຳກໍໄດ້ໃຫ້ທາງສາຍສືບເນາະ ດູແລຖ້າພີ່ນ້ອງເອີຍ ອົບຮົມຖ້າເນາະ. ໄປຄັ້ງນີ້ຂໍໃຫ້ໄດ້ ຄັນວ່າ ຄັນສົມມຸດໄປຄັ້ງນີ້ແລ້ວເຂົາຍັງລັກໄປຕື່ມ ມັນກໍຊິບໍ່ນຳເລີຍແຫຼະເນາະ ລີເນາະ. ໂດຍອ້າຍ ເຂົາເລືອກເອງເນາະ. ໄປຊຸດນີ້ກໍຄືວ່າຈະເປັນ ເຂົາວ່າຈ່ອຍໆ ວ່າຊັ້ນ ຜູ້ໃດກໍວ່າ ບ່າວນຸ່ນແຮງຈ່ອຍດຽວນີ້ເນາະ ເຂົາວ່າ. ປາດໂທ້ ພີ່ນ້ອງເອີຍ ນີ້ເນາະ ຂົວນ້ຳປຸຍ ວັດນ້ຳປຸຍ. ແລ້ວເຮົາກໍຈະໄດ້ນີ້ ຫັນກິນເຂົ້າຢູ່ຫັ້ນ ແລ້ວເຮົາກໍຈະແຍກຂວາໄປພຸ້ນ ແຍກຊ້າຍໄປພຸ້ນພີ່ນ້ອງເອີຍ ບ້ານນາແວນເນາະ. ບໍ່ເຄີຍເຫັນຈັກເທື່ອ ບ່າວບຸນນຳ ພີ່ນ້ອງເອີຍ ບ້ານນາແວນ. ເປັນເຂດເຂົາເຈົ້າເຄີຍໄປຫາຢູ່ຫາກິນນັ້ນລະ. ນີ້ຮອດລະ ຮ້ານປີ້ງຕູນພີ່ນ້ອງເອີຍ. ນີ້ ໂອ້ ຄືຊິມີຢູ່ນີ້ເດີພີ່ນ້ອງ ຢູ່ເບື້ອງຂວາເດີ ຄັນລຸກທາງອັນປາກລາຍມາເນາະ ໄປທາງນະຄອນຫຼວງວຽງຈັນຂຶ້ນມາ. ນີ້ ຂອບເຂດນີ້ແມ່ນໝົດບໍ່ ເຂົາວ່ານະ. ເອົ້າ ແມ່ນແທ້ ແມ່ນແທ້. ດຽວໆ ເຮົາໄປຊອກຈອດລົດບ່ອນດີໆກ່ອນເນາະ. ມີບໍ່ປີ້ງຕູນ? ເບິ່ງ ຊອກທາງຫາກ່ອນເດີ. ໄປເນາະ ລົງກ່ອນ. ເບິ່ງ ອ້າຍຊິເບິ່ງລົດກ່ອນເດີ ພໍເດີ. ນອນລົງທາງນັ້ນເລີຍ. ຈ້າເອ ສະບາຍດີ. ມີປີ້ງຕູນບໍ່? ຍັງສອງໂຕ. ສອງໂຕ. ໂອ້ ພໍດີເລີຍ. ອັນມີເຂົ້າໄດ້ບໍ່? ໂອເຄ ມີ. ໂອ້ ພໍດີເລີຍພີ່ນ້ອງ. ມາ ມາ ເຂົ້າມາໜ່ອຍ ເຂົ້າມາໜ່ອຍ. ເອົາສອງໂຕເລີຍເດີ ເອົາເຂົ້າພ້ອມ. ເຂົ້ານີ້ໄລ່ເປັນກິໂລບໍ່ ຫຼືວ່າຈັ່ງໃດ? 30 ພັນ. ລະ 30 ພັນ. ໂອເຄ. ໂອ້ ພີ່ນ້ອງເອີຍ ນີ້ ພໍດີຜູ້ລະໂຕເລີຍເນາະ ລີເນາະ. ນີ້ ປີ້ງຕູນພີ່ນ້ອງເອີຍ. ນີ້ ໃສ່ເຄື່ອງອີກ ອີ່ຫຍັງຕ່າງພີ່ນ້ອງເອີຍ. ປາດໂທ້ ໂທ້ ໂທ້ ໂທ້. ນີ້ ນີ້ພີ່ນ້ອງ ແຊບໆເນາະ ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ແຊບໆກັນ ຊີ້ແຫຼະ. ໄປ ກຽມກິນເຂົ້າກັນພີ່ນ້ອງເນາະ. ພີ່ນ້ອງ ແລ້ວໆເນາະ ກໍຖືວ່າປີ້ງຕູນຂອງພວກເຮົາກໍສຳເລັດກັນພີ່ນ້ອງ. ກ່ອນຈະເດີນທາງຕໍ່ ຕ້ອງວ່າເລື່ອງກິນເຂົ້າກິນນ້ຳກັນກ່ອນພີ່ນ້ອງເນາະ. ໄປ ໂອ້ ໂຕເອີຍ ກິນພ້ອມກັນເດີ. ມີນ້ຳດື່ມບໍ່? ເອົານີ້ກ່ອນ. ເອົາເຢັນບໍ່? ເອົາບໍ່ເຢັນກໍໄດ້. ມີສະປອນເຊີໄດ້ບໍ່? ບໍ່. ເອັມຮ້ອຍ. ເອັມຮ້ອຍ ເອົາອັນໜຶ່ງຫັ້ນເດີ. ໂອເຄ ຂອບໃຈ. ແມ່ ເອົາມືແມ່ເດີ. ໂອ້ ເຈົ້າກໍມາແວ່ກິນປີ້ງຕູນເດ້ນີ້. ແຊບເນາະ. ມາ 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 ແມ່ນຫຍັງເນາະ? ແມວໂດດຫຼາຍ. ໂອ້ ແມວໂດດຂັດມື. ມັນຢາກເນາະ. ເອົາແມວ ເອົາແມວຫວາ. ນັ້ນດອກ ໃຫ້ມັນຕິດນັ້ນແຫຼະ. ຄົນຍາວຂະໜາດເນາະ. ເອົາກະດູກເພິ່ນ ເນາະ ນ້ອງກະຕິດໃນລຸ່ມ ກະຕິດຕ້ອງ. ຢາກຊື້ຂະໜົມໄປໃຫ້ລູກແດ່ເນາະ. ສ່ພິກປີ້ງປາແມ່ນະ. ເອົາແຕ່ຂະໜົມແລ້ວໄປກ່ອນ. ກິນເຂົ້າໃຫ້ບັດມາໃຫ້ກິນແຫຼະ. ເອົາເງິນໃຫ້ແດ່ ຕົວນີ້ກໍລືມແລ້ວ. ເຮົາຈະໄປໂຮງຮຽນ. 7 ໂມງປາຍແລ້ວກໍເນາະ ແມ່ນຮອດ 8 ໂມງຍັງແລ້ວຕິ? ໃກ້ບໍ່ໂຮງຮຽນນະ? ບໍ່ໄກ. ແມ່ ອ້າວ ອັນນີ້ເຂົ້າເຢັນມື້ຄືນນີ້ ອ້າວ ແມ່ຄືບໍ່ໝົດເນາະ. ແມ່ເບິ່ງໄກ່ ອັນນີ້ກໍສະບັດໄກ່ 4,900 ເດ້ ປີມາເດືອນ ສາວທົ່ງ ສາວທົ່ງໄປແລ້ວເນາະ ສາວທົ່ງໄປກິນ ກິນອີ່ມເດີນ້ອງນະ. ຖືກໍໄດ້ອະ ເຂົາກິນອາຍ. ໂຕໜຶ່ງເທົ່າໃດ ປີກຕຸນນະ? ຕຸນໂຕລະແສນ. ກິນອີ່ມໆເດີນ້ອງເດີ ແລ້ວກໍເດີນທາງກັນ. ໂອ້ ພີ່ນ້ອງ ແຊບຫຼາຍເນາະ ແຊບຫຼາຍ ອີ່ມໆ ສາວລີ. ມັນແຮງງານດີ ມັນບໍ່ຖືກລະບາຍ ແກະແມ່ ທຸກງານມັນກໍດີໄວ້ ຕິດອັນນີ້ມັນກໍງານດີ. ເອົາໃຫ້ແມ່ກິນອັນນັ້ນ ຮະ ແລ້ວ ຕອບຄອມເມັນໜ້ອຍໜຶ່ງກ່ອນ ບາດນີ້. ບອກສາວຍິ້ມ ໃຫ້ອາບນ້ຳຕອນສັກປະມານ 3 ໂມງເຢັນ. ອັນ ຂໍຖົງຢາງຖົງໜຶ່ງແດ່ ອັນໃສ່ ໃສ່ນີ້ ໃສ່ນຳກັນ. ກິນແທ້ ຈັບຂຶ້ນໄປໂລດ. ຂອດໄວ້ເດີ ຂອດໄວ້ແລ້ວຂຶ້ນເອົາໃສ່ທາງຫຼັງລົດກໍໄດ້ ມັນຈະເໝັນ. ເອີ ໃສ່ແມ່ນ ໃສ່ຖົງເອົາ ໃສ່ຖົງ ໃສ່ຖົງ ໃສ່ຖົງນ້ອງອັນກໍໄດ້ ວ່າ ເອີ ເອົາຕາມໃຈນ້ອງ ເອີ ເອົາຕາມໃຈນ້ອງວ່າ. ຖືວ່າພີ່ນ້ອງເນາະ ຖືວ່າບ່າວບຸນນຳຈະຂໍອະນຸຍາດພັກຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າຍາວເຕີບແລ້ວເນາະ. ການເດີນທາງຂອງພວກເຮົາກະບໍ່ຮູ້ວ່າຈັກຊົ່ວໂມງທີ່ຈະຮອດ. ຕອນນີ້ເຮົາກະໄດ້ເດີນທາງມາຮອດ ຕອນນີ້ເປັນເວລາຢູ່ 8 ໂມງຫຍັງແລ້ວເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ຄລິບຕໍ່ໄປຈະໄດ້ຊອກຊື້ເຂົ້າໜອກເຂົ້າໜົມ ແລ້ວກະກຽມເດີນທາງຕໍ່ພີ່ນ້ອງເນາະ. ຕອນນີ້ບ່າວວາດ ແລ້ວກໍທາງພໍ່ຄິງຖືກກັບດັກບ່າວບຸນນຳວາງໄວ້ໃຫ້ຄົນດູແລຖ້າແລ້ວພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.